ພີ່ນ້ອງເອີຍ ເປີດພາບມາບາດນີ້ ຢູ່ເຮືອນນ້ອງກະເດີຍຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກມາແຕ່ບ້ານ ພີ່ນ້ອງເອີຍເນາະ ຄືນນີ້ບ່າວນົງໄດ້ຖ່າຍຄລິບ FC ກໍຄອມເມັນມາຫຼາຍ ພີ່ນ້ອງເນາະ ກ່ຽວກັບນີ້ແຫຼະ ລົດ ພີ່ນ້ອງເອີຍເນາະ ກ່ຽວກັບລົດແບບໄອ ຢູ່ຝັ່ງໄທ ພີ່ນ້ອງເອີຍເນາະ ລາຄາປະມານ 50,000 ພີ່ນ້ອງເນາະ ແລ້ວກໍ 48,000 45,000 ແລ້ວແຕ່ເພິ່ນວ່າ ພີ່ນ້ອງເອີຍເນາະ. ແຕ່ວ່າໄປລາຄາຢູ່ລາວ ຕ້ອງຊື້ໄດ້ສອງຄັນເພິ່ນວ່າ ພີ່ນ້ອງເອີຍເນາະ. ຫາໄປຊື້ຢູ່ຝັ່ງໄທໄດ້ສອງຄັນເພິ່ນວ່າ ຝັ່ງລາວແພງອີ່ຫຼີເພິ່ນວ່າ ປາໂທ້ ເພິ່ນວ່າແສນກວ່າບາດ ພີ່ນ້ອງເອີຍເນາະ. ແຕ່ຝັ່ງໄທປະມານ 60,000 50,000 40,000 ພີ່ນ້ອງເອີຍເນາະ. ຕາມລາຄາທີ່ແຕ່ລະຮ້ານເພິ່ນວ່າ ພີ່ນ້ອງເອີຍເນາະ. ປາໂທ້ ບ່າວນົງກັບບ່າວໂກຄືນນີ້ແຫຼະ ບໍ່ມີເງິນດອກເນາະ ຊິໄປຊື້ລົດໃໝ່ລາຄາປານນັ້ນ ແສນກວ່າ ຊິໄດ້ເງິນມາໃສຊື້ ພີ່ນ້ອງເອີຍເນາະ ແສນກວ່າບາດ. ໂຕນຮ້ານ ນ້ອງເພິ່ນຊື້ກໍດາວເອົາເດ້ ພີ່ນ້ອງເອີຍ. ຖ້າວ່າຈ່າຍສົດກໍປະມານຢູ່ 40 ລ້ານນີ້ກໍຖືກ 80,000 ພີ່ນ້ອງເອີຍເນາະ 70,000 80,000 ຖ້າວ່າຈ່າຍສົດ ຜ່ອນກໍແສນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາພົບມາພໍ້ກັນກະຢູ່ໝູ່ບ້ານ ບ້ານນ້ອງກະເດີຍ ບ້ານອາຫັງ ບ້ານນ້ອງອຳພອນ ບ້ານນ້ອງບອງ. ມື້ນີ້ບ້ານນ້ອງບອງ ນ້ອງອຳພອນບໍ່ວ່າງພີ່ນ້ອງເນາະ ກໍເລີຍວ່າບໍ່ໄດ້ຊວນນ້ອງເພິ່ນມາຊ່ອຍນ້ອງກະເດີຍນີ້ແຫຼະ. ມື້ນີ້ກໍອັບເດດ ເອີ້ນວ່າເຮັດຫ້ອງນ້ຳນ້ອງກະເດີຍໃຫ້ມັນ ເອີ້ນວ່າຄືບໜ້າໄປເລັກໆນ້ອຍໆ ພີ່ນ້ອງເນາະ. ຈົນກວ່າບ່າວຕຽງເພິ່ນກັບແລ້ວ ຈັ່ງບ່າວນົງກໍລົງມືເຮັດເລີຍ ພີ່ນ້ອງເນາະ. ບ່າວຊາຍກໍຄາກ່ຽວເຂົ້າ ກໍເລີຍວ່າມີແຕ່ບ່າວໂກກັບບ່າວນົງເນາະ ແລ້ວກໍນ້ອງກະເດີຍເຮັດມື້ນີ້. ຄິດວ່ານ້ອງກະເດີຍເພິ່ນບໍ່ຢູ່ ຄິດວ່າເພິ່ນໄປເກັບກາເຟ ບ່າວນົງວ່າ ເພາະວ່າຊື້ແຮ່ ພີ່ນ້ອງເອີຍເນາະ ຕອນເຊົ້ານີ້ແຫຼະ ຊື້ແຮ່ມາຮຽບຮ້ອຍ ພີ່ນ້ອງເອີຍເນາະ. ໝົດໄປ 400,000 ພີ່ນ້ອງເອີຍເນາະ 400,000 ກີບ ຖືກຢູ່ 700 ພີ່ນ້ອງເອີຍເນາະ 700 800 ນີ້ແຫຼະ ໝົດໄປ. ພໍຊື້ຕົວນີ້ກໍ 200,000 ຊື້ນ້ຳມັນລົດກໍ 100,000 ຈ້າງເຂົາອີກ ພີ່ນ້ອງເອີຍເນາະ ຈ້າງເຂົາອີກກະ 150,000 ພີ່ນ້ອງເອີຍ ເພາະວ່າຈັ່ງມາເດ້ພີ່ນ້ອງ ຄັນບໍ່ເຂົາບໍ່ມາອີກ ເພາະເຂົາຂົນລົງຂົນຂຶ້ນເນາະ ນ້ອງກະເດີຍເນາະ. ໂດຍ ຂົນລົງອີກ. ໂດຍ ໂດຍ ສະບາຍດີ ຄືບໍ່ນຸ່ງເສື້ອດີເວີຍ ບໍ່ ມັກຜູ້ຊາຍຫຼືຜູ້ຍິງ? ນ້ອງທິບພະຈັນ ຮະ? ຜູ້ຊາຍນຸ່ງສິ້ນ. ມັກຜູ້ຊາຍຫຼືຜູ້ຍິງ? ຖ້າວ່າມັກຜູ້ຍິງ ຊິທາຈັ່ງຊິສົບເນາະ ແມ່ນບໍ່? ບໍ່ ຍ້ອນແມ່ວ່າ ຮະ? ແມ່ບໍ່ໃຫ້ເປັນເດ້ ບໍ່ໃຫ້ເປັນ ບໍ່ໃຫ້ເປັນ. ໂດຍ. ອໍ ໃນໃຈຢາກເປັນຜູ້ຊາຍ. ໂດຍ ຫຼານຢາກ ຫຼານໄປຮ້ານກັບເທື່ອດຽວລະຫາຍ. ໂອ້ ຢາກໄປ ຢາກເປັນຜູ້ຊາຍເນາະ ນ້ອງກະເດີຍ ຈັ່ງໃດ ເພິ່ນຢາກໄດ້ເມຍ ພີ່ນ້ອງເອີຍ ບໍ່ແມ່ນຢາກໄດ້ຜົວ ຕະຫຼົກດີເນາະ. ໂອ້ ພໍໄດ້ຫົວ ພີ່ນ້ອງເອີຍເນາະ. ເພິ່ນກໍຢາກໄດ້ຜົວແຫຼະ ພີ່ນ້ອງເອີຍເນາະ. ພໍໄດ້ຢູ່ນຳແມ່ເນາະ ລ້ຽງແມ່ແມ່ນບໍ່? ໂດຍ. ໄປເອົາຜູ້ຍິງກໍລ້ຽງແມ່ກໍໄດ້ຄືກັນ ແຕ່ມັນກໍບໍ່ໄດ້ທາຍາດໄດ້ແບບນີ້ແມ່ນບໍ່? ໂດຍ. ແຕ່ກໍແລ້ວແຕ່ນ້ອງເພິ່ນດອກ ພີ່ນ້ອງເນາະ ຕອນນັ້ນ ມາສືບຕໍ່ນີ້ ພີ່ນ້ອງເນາະ ມາເຮັດອັນນີ້ ປະສົມເລີຍເດີ ນ້ອງກະເດີຍ ຕັກໃຫ້ໝົດເລີຍ ປະສົມ ພີ່ນ້ອງເອີຍເນາະ. ບ່າວໂກບໍລິຫານມື້ນີ້ ປາໂທ້ ໄວວາທັນໃຈເດີ ພີ່ນ້ອງເອີຍ. ບ່າວໂກສະບາຍເດີ ບ່າວໂກ ເລີຍ ພີ່ນ້ອງເອີຍ. ສະບາຍດີເດີ ພີ່ນ້ອງເດີ. ໂອ້ ງາມເດ້. ບ່າວໂກເອີຍ ເວົ້າອີກແລ້ວ ງາມອີກແລ້ວ. ເພິ່ນວ່າໂບກຫຼາຍໆເດີ ເພິ່ນວ່າ ໂບກໜາໆນະ ເພິ່ນວ່າ ເຂົ້າໃຈບໍ່? ເພິ່ນໃຫ້ໂບກໜາໆ ເພິ່ນວ່າ ບໍ່ໃຫ້ໂບກບາງ. ຖ້າໂບກບາງແລ້ວມັນຊິອີ່ຫຍັງ ເວລາເຮົາສາບມັນຊິຕ່ຳ ເພາະມັນຍັງເດ້ ເຈົ້າວ່າ ເຮົາກໍ່ບໍ່ພຽງເດ້. ໂບກໜາໂລດ ເປີນຂຶ້ນ ເປີນຂຶ້ນ ເປີນຂຶ້ນໂລດ ພີ່ນ້ອງເອີຍເນາະ. ໂອ້ ເບື້ອງນີ້ໃຜເດ້ເຮັດນີ້? ໂອ້ ໃຜເຮັດ? ເພາະວ່າຢູ່ຫັ້ນນະມັນອັນນັ້ນ. ໂອ້ ມັນຫຼຸບ ຫຼຸບ. ພຸ້ນ ຕົວນັ້ນແຮງຫຼຸບ ຕົວນັ້ນ. ງາມຫຼາຍຕົວນີ້ ຈັກໜ້ອຍຊິແປງ ມີແຕ່ໂບກ ໂບກເຂົ້າ ໂບກເຂົ້າກໍແລ້ວ ພີ່ນ້ອງເອີຍເນາະ. ໂອ້ ຄັກໆ ຕັກເລີຍ ກິນເລີຍ. ມັນຍັງຈັກຍັງບໍ່? ໂອ້ ພໍດີງາມແຫຼະ. ໃສ່ເລີຍໂລດ ດຽວຊິ ອ້າຍຊິເບິ່ງ. ບໍ່ເອົາຈັບນີ້ ຈັບກ້ອງໄວ້ ໃສ່ຜູ້ຍິງ ພີ່ນ້ອງເອີຍເນາະ. ບຶດ ບຶດ ເບິ່ງ ປິດກ່ອນ. ເອົາ ໂອ້ ມັນໜາແທ້ເວີຍ ໜາວ ພີ່ນ້ອງເອີຍ. ໜາວແທ້ໜາວວ່າເນາະ. ໂອ້ຍ ຜູ້ດີພໍຢູ່ດອກ. ເຈາະນ້ຳບໍ່? ໂອ້ ມີເງິນເນາະ ເຂົາກໍເນາະ ເຈາະແຕ່ນ້ຳແຕ່ໃນ ພີ່ນ້ອງເອີຍ. ໂອ້ ນ້ອງອຳພອນກະຍ້ອນກາເຟເດ້ ພີ່ນ້ອງເອີຍ ຈັ່ງໄດ້ເຮືອນ. ຄັນບໍ່ນີ້ ໂອ້ຍ ຫາຈັກເທົ່າໃດປີຊິໄດ້ເຮືອນເນາະ ຈົນນ້ອງອຳພອນຈົນໃຫຍ່ ພີ່ນ້ອງເອີຍ. ໄປໃສ? ເມືອເຮືອນ. ຄິດຮອດເຮືອນບໍ່? ມາໄວເດີ. ມາໄວເດີ. ເພິ່ນໄປໃສ? ເພິ່ນໄປໃສວານນີ້? ໄປວັດ. ໂອ້ ເຂົ້າວັດຟັງທຳເພິ່ນກະ. ໂດຍ. ໂອ້ ດີເດ້ພີ່ນ້ອງເອີຍເນາະ ນ້ອງທິບພະຈັນ ເຂົ້າວັດຟັງທຳ ບໍ່ໄດ້ເຫັນໜ້າດົນ ເຂົ້າວັດຟັງທຳພີ່ນ້ອງເອີຍເນາະ. ເວົ້າຫຍອກນ້ອງເພິ່ນຊື່ໆ ພີ່ນ້ອງເອີຍ ວ່າເພິ່ນມັກຜູ້ຊາຍຫຼືຜູ້ຍິງ. ເຫັນເພິ່ນຊົງໆ ພີ່ນ້ອງເນາະ ຄົນຈ່ອຍສູງຄືຜູ້ຊາຍພີ່ນ້ອງ. ແຕ່ເພິ່ນວ່າເປັນມັກຜູ້ຍິງ. ຮະ ມັກຜູ້ຍິງບໍ່? ໂດຍ ແຕ່ເພິ່ນວ່າແມ່ບໍ່ໃຫ້ ເລີຍບໍ່ມັກ. ໂອ້ ໃນໃຈມັກຜູ້ຍິງ. ໂດຍ. ໂອ້ ບໍ່ມັກນ້ອງກະເດີຍນີ້ ມາຄູ່ມື້ຄູ່ມື້ນີ້ເນາະ. ເອົານ້ອງກະເດີຍແລ້ວເດ້ພີ່ນ້ອງເອີຍ ບໍ່ວ່າຕິ. ພໍມັ້ງ. ບໍ່ຮູ້ຄືກັນ ແຕ່ເພິ່ນກໍລົມຜູ້ຊາຍຫັ້ນລະ. ເອົາອອກຕົວນັ້ນ. ເອົາອີກ ປະກ່ອນ ຍັງອີກເດ້. ປູນນີ້ບໍ່ພໍດອກພີ່ນ້ອງເອີຍ ປູນ ຊິໄດ້ຊື້ໃໝ່ປູນ. ເຈັບແອວພີ່ນ້ອງ ໂອ້ຍ ເຊັດ ໂອ້ ເກືອບເລີກ ບໍ່ໄດ້ຕັດ ບໍ່ໄດ້ຕັດເລັບ. ອ້າຍ ຜູ້ບ່າວ ໄປໃສຜູ້ບ່າວ? ມື້ນີ້ໃສ່ສິ້ນອີກ ຍັງວ່າປ່ຽນສິ້ນປ່ຽນຊົງເວີຍ. ໂຊເນາະ. ໂອ້ຍ ຖືກເລັບ ເກືອບເລັບແຕກເນາະ. ຄັກລະປູນນີ້. ນີ້ແຫຼະພີ່ນ້ອງເອີຍ ບ່າວນຸ່ງປະສົມປູນ ບໍ່ໄດ້ໃສ່ແພດ ປາກມັນຊິເຂົ້າ ແພ້ເດ້ພີ່ນ້ອງ ບ່າວນຸ່ງແພ້ ລືມເອົາແພດປາກມາ. ນີ້ບໍ່ໂກ ນີ້ເດ້ ຍັງຄູ່ໜຶ່ງນີ້ ໄປໂບກໂລດໃຫ້ໜາໆໂລດ ໂບກບາງບໍ່ຄັກເດ້ ໜາໆໂລດ ມັນຈັ່ງງາມ. ມື້ຜູກແຂນນ້ອງທິບພະຈັນໄປໃສ? ມື້ຜູກແຂນຫຼານ ໄປຮັບຈ້າງ. ໂອ້ ນ້ອງບອງບໍ່ໄດ້ບອກບໍ່? ໂດຍ. ເພິ່ນລືມນີ້ ຄັນບອກກໍມີລົດໄປຢູ່ບໍ່? ແຕ່ນ້ອງບອງກໍລືມພີ່ນ້ອງເອີຍ ເພາະວ່າບ່າວນຸ່ງຝາກບອກນຳ ໄປກໍບໍ່ມີ. ຮະ? ບໍ່ມີເງິນ? ເຮັດຫຍັງວະເງິນເວີຍ ໄປຜູກແຂນເນາະ. ບໍ່ແມ່ນໃສ່ງອກໃສ່ເງິນອີ່ຫຍັງ. ເວົ້າບໍ່ເປັນອີກ ເວົ້າບໍ່ເປັນ. ເອື້ອຍຈະນີ້ແຮງເວົ້າບໍ່ເປັນ ແບບ ຜູກຂວັນ ຜູກແຂນກໍເວົ້າບໍ່ເປັນເພິ່ນວ່າ. ບໍ່ແມ່ນຊິໃຫ້ເວົ້າຫຼາຍເນາະ. ຢູ່ດີມີແຮງ ຈົບ. ຫຍັງ? ຈະໄປເບິ່ງຄລິບ ບໍ່ໄດ້ຍິນສຽງ. ເອົາ ຢູ່ດີມີແຮງ ຈົບ. ມັນແມ່ນຄີນບໍ່? ຢູ່ຄົນດຽວເຮັດເອງ. ຢູ່ດີມີແຮງເດີວ່າ. ຢູ່ດີມີແຮງ ເຂົາວ່າ ກໍຄືເຮົາອວຍພອນ. ພໍ ເປັນຢູ່ບໍ່ກົດ? ເອົາ ພີ່ນ້ອງເອີຍ ໃຫ້ນ້ອງທິບພະຈັນເພິ່ນປະສົມເບິ່ງ. ເປັນຢູ່ເດ້. ນີ້ ເພິ່ນເປັນຢູ່ເດ້ພີ່ນ້ອງ. ຖ້າຢາກເປັນຜູ້ຊາຍຕ້ອງເຮັດຄືໆເຄັ່ງໆ. ແຕ່ຜູ້ຍິງໝັ້ນໃຈເຂົາ ເຮັດຄັກໆ ເຮັດນີ້ແບບເຄັ່ງແຮງນະ. ເຮັດໃຫ້ມີກ້າມ ແມ່ນບໍ່ໂກ? ຕ້ອງຝຶກໃຫ້ມີກ້າມເນາະ. ຜູ້ຍິງແບບເຂົາຈະເບິ່ງ ແມ່ນ ແມ່ນໆໂລດນະ ພີ່ນ້ອງເອີຍເນາະ. ແລ້ວແຕ່ນ້ອງເພິ່ນດອກ ແມ່ນບໍ່? ໂດຍ. ເຮົາໃຈມັກ ພີ່ນ້ອງເນາະ. ເປັນຫຍັງກະພຽງເປັນຄົນດີ ໄດ້ໝົດ ແມ່ນບໍ່? ໂດຍ. ເຮົາມັນຫຼີກລ່ຽງບໍ່ໄດ້ ພີ່ນ້ອງເນາະ. ຄົນເຮົາເກີດມາແຕ່ກີ້ ແມ່ນ ພີ່ນ້ອງເນາະ ເວົ້າຫຍັງມັນບໍ່ໄດ້. ແຕ່ດຽວນີ້ຜູ້ຊາຍມາເປັນກະເທີຍກໍມີແມ່ນບໍ່? ສາວເພດສອງຍັງມີນະ ຫຼາຍຄົນ. ຫຼາຍແຮງຫຼາຍຄົນກະເທີຍ. ຫຼາຍບໍ່? ໂດຍ. ຄົນກະເທີຍມັກໃສ່ດຸກະໂປງໄປຫຼິ້ນແອ່ງຂ້າງບ້ານ. ນີ້ ແຕ່ທອມໄດ້ມີຢູ່ບໍ່ທອມ? ແບບຜູ້ຍິງມາເປັນຜູ້ຊາຍມີຢູ່ບໍ່? ມີ ມີເອົາກັນຜູ້ຍິງ. ໂອ້ ຜູ້ຍິງກັບຜູ້ຍິງ. ໂອ້ ກໍທຳມະດາພີ່ນ້ອງເນາະ ສະໄໝນີ້. ປົກກະຕິແຫຼະ. ໂທ້ ໃກ້ຊິແລ້ວແຫຼະພີ່ນ້ອງເອີຍ. ເອົາອອກກ່ອນເດີ ໂຕນີ້ເດີ. ເອົານ້ອງຊິໂບກເບິ່ງນີ້ ໂບກນີ້ມັນແລ້ວກ່ອນ. ມື້ອື່ນປະມານທາງໃນນີ້ປະມານສອງມື້ແລ້ວ ເພາະເຮົາເຮັດບໍ່ໄດ້ພ້າວເດ້ພີ່ນ້ອງເອີຍເນາະ ເຮັດຄ່ອຍເຮັດຫັ້ນນະ. ມັນເຮັດພ້າວເຮັດຫຍັງນັ້ນກໍບໍ່ຍາກດອກ ພີ່ນ້ອງເອີຍເນາະ. ບໍ່ໄດ້ພ້າວຂຶ້ນ ເຮັດພ້າວບໍ່ໄດ້ ພີ່ນ້ອງເອີຍເນາະ. ເລື່ອງສາບແມ່ນບໍ່? ພ້າວຊິບໍ່ງາມ. ຄ່ອຍເຮັດຄ່ອຍເປັນຄ່ອຍໄປນັ້ນແຫຼະ ພີ່ນ້ອງເອີຍ. ຕົວໃດບໍ່ງາມກໍທາສີເອົາ ແມ່ນບໍ່ໂກ? ນີ້ໄດ້ເລື່ອງ ນ້ອງກະເດີຍນີ້ ແບບນີ້. ໂອເຄ ພີ່ນ້ອງເອີຍເນາະ. ເຮົາຕ້ອງເອົາຂຶ້ນໜາໆກ່ອນ ມັນຈັ່ງງາມ ພີ່ນ້ອງເອີຍ. ເຫັນຮຸ່ງຢູ່ບໍ່? ໂດຍ. ແຈ້ງຢູ່ບໍ່? ແຈ້ງ. ສົມບໍ່? ນ້ອງຈິລະຈັນ ປະສົມເດີເຈົ້າເດີ. ປະສົມດອກຕັກມາ ເຫັນບໍ່ ປະຈັນ? ໂດຍ. ນ້ອງທິບພະຈັນ ຊື່ພີ່ນ້ອງເອີຍ. ປະສົມຕັກມາບໍ່ ໂດຍ. ມື້ອື່ນນີ້ບໍ່ແລ້ວ ຍັງງາມບໍ່? ຍັງບໍ່ທັນແລ້ວ ງາມເລີຍ. ງາມແລ້ວ. ງາມແລ້ວເດີ. ງາມແລ້ວນີ້. ໂດຍ. ບໍ່ລະບ່າວສະເໜ່ ໂອ້ ບໍ່ຫາໂບກ ບໍ່ຫາໂບກກໍງາມແລ້ວ. ໂດຍ ບໍ່ໂບກກໍງາມແລ້ວເດີ. ລຽບງ່າຍເນາະ. ໂອ້ ຈັບ ຈັບ ຈັບ. ເອົາ ໄປຕັກ ຕັກປະສົມເລີຍເດີ. ນ້ຳນີ້ເດ້ ທີ່ປະຈັນ ເອົານ້ຳນີ້ເດີ. ບໍ່ແລ້ວເດ້ເນາະ. ນີ້ເອີຍ ພໍເຮົາໂບກມັນ ບລັອກມັນບໍ່ນັ້ນ. ເອົາກະດາດ ມີກະດາດຂີ້ແໜໄປໂປະຄົວວິດ ເວລານັ້ນຈະບໍ່ມີກະດາດ ອະຕັນຫົວວິດ ຢ້ານມັນຕົກລົງຫັ້ນ. ກະດາດ ມີກະດາດອີ່ຫຍັງພີ່ນ້ອງເອີຍ ເດ້ ເບິ່ງ ເອົາກະດາດກ່ອນ ຢ້ານບັງເບົາໂກໄປຢຽບວຸ້ນ. ເບົາໂກໄປຢຽບ ພໍດີວ່າວຸ້ນຫັ້ນແຫຼະພີ່ນ້ອງເອີຍ. ເອົາໄປ ເອົາ ມັນຊິເຂົ້າໃສ່ໝົດເລີຍບໍ່? ອັດປາກມັນເໝັນ. ໂອເຄ ລະວັງເດີ ຕີນຢຽບລົງຫັ້ນ ລິບເລີຍເດ້ ນ້ອງເອີຍ. ໂອ້ ນັ້ນນີ້ ແລ້ວຢູ່ບໍ່? ໂອ້ ເນາະ ໃສ່ນ້ຳໜ້ອຍໜຶ່ງ. ເບົາປານນັ້ນເລີຍຕິ ຕື່ມຫັ້ນແຫຼະ ປະສົມໂລດ ຕື່ມແລ້ວໆນີ້ ເປັນບໍ່? ບໍ່ຮູ້ ຈັບກ້ອງ ມັນເລວ ບໍ່ຮູ້ ຈັບກ້ອງ ເປັນຫຍັງແລ້ວ ເອົາກົດໄວ້ກ່ອນ. ອັນນັ້ນກໍເລີຍ ພີ່ນ້ອງເອີຍ ພໍດີຄ່ຳເນາະ ກໍເລີຍເນາະ. ໂດຍ. ຕ້ອງໄດ້ມາຂັດບາດ. ໂອ້ ງາມເດ້ ກໍເລີຍ ງາມບໍ່? ງາມ. ຫຶ? ງາມ. ເຈົ້າຈ້າງຂ້ອຍເດ້ເຈົ້າ ຂ້ອຍເຮັດບໍ່ງາມໃຫ້ເຈົ້າ ແມ່ນບໍ່? ໂດຍ. ແລ່ມເລີຍ ພີ່ນ້ອງເອີຍ ຕ້ອງເຮັດ ເລື່ອງເຮັດສາບນີ້ຕ້ອງໃຈເຢັນ ແບບຂັດ ຄ່ອຍຂັດ ໃຈຮ້ອນບໍ່ໄດ້ ຍິນບໍ່? ໂດຍ. ເລື່ອງເຮັດອັນນີ້ ໃຈເຢັນ ພີ່ນ້ອງເອີຍເນາະ ໃຫ້ມັນແຫ້ງກ່ອນ ແລ້ວເອົາຟອງນ້ຳມາຂັດ. ແຕ່ໂຕນີ້ຍັງບໍ່ທັນແຫ້ງປານໃດເດ້ພີ່ນ້ອງ ມັນຫັກ ມັນຫຍັງ ເອີ້ນວ່າມັນແຫ້ງນີ້ ໂອ້ ແຮງງາມ ແຕ່ວ່າເວລາມັນຈະເຈາະແລ້ວ ພີ່ນ້ອງເອີຍເນາະ ບ່າວນົງກໍໄດ້ ແຕ່ວ່າມັນຊິແຕກເດ້ພີ່ນ້ອງ ຖ້າມັນບໍ່ສະເດັດເຮົາມາຂັດ ມັນຊິເປັນລາຍ. ບ່າວນົງເຄີຍເຮັດແບບນັ້ນພີ່ນ້ອງ ມັນຊິເປັນລາຍ ຖ້າມັນບໍ່ທັນແຫ້ງປານໃດ ເຮົາມາຂັດ ແຕ່ກໍຂັດແອມແປ້ງນີ້ຊື່ ແປ້ງແລ້ວກໍຈັ່ງໃຫ້ມັນສະເດັດນ້ຳ ຈຸ່ມນ້ຳ. ຮຽບຮ້ອຍແລ້ວກໍຈັ່ງແປ້ງບັດນີ້ ຈົບເລີຍເນາະ. ແມ່ນຫຍັງວ່າດັງຕຶງໆ ຮະ ບ່າວໂກບໍ່? ຫາຍໃຜ? ຜິດຫວັງບໍ່? ຜິດຫວັງນຳນ້ອງອຳພອນບໍ່? ຫືມ ໄປເອົານັ້ນໄວ້ ອັນ ນ້ຳ ອັນເດ ອັນເດ ເອີ ຊົ່ວມານີ້ໄວ້. ເປັນເລີຍອາລົມບໍ່ດີ. ຫືມ ນ້ຳເບົາຊິໃສ່ນ້ຳ. ໂດຍ ຕັກນ້ຳມາ ນ້ຳເບົາຊິໃສ່ນ້ຳນີ້ແຫຼະພີ່ນ້ອງເອີຍເນາະ. ບໍ່ມີນ້ຳບໍ່ໄດ້ໃດເນາະ. ອໍ ເຮົາຂັດ ເຮົາຕ້ອງໃຊ້ນ້ຳຕະຫຼອດພີ່ນ້ອງເອີຍ. ຂັດບໍ່ໃສ່ນ້ຳນີ້ບໍ່ແລ້ວໝົດມື້ແຫຼະ ຊິໄດ້ຟອມນ້ຳໄດ້ເວີຍ. ໃສ່ 10 ອັນກໍໝົດ 10 ອັນເລີຍ. ເວົ້າວຽງພີ່ນ້ອງ ເວົ້າຄືຄົນວຽງ. ນ້ອງກໍເລີຍເຄີຍໄປບໍ່ວຽງ? ວຽງ. ໂດຍ. ໂດຍ. ຢາກໄປບໍ່ວຽງຈັນ? ຢາກ. ຢາກເຫັນຫຍັງ? ເອົາທີ່ສຳຄັນທີ່ສຸດ ໄປນະຄອນຫຼວງວຽງຈັນ ຢາກເຫັນຫຍັງ? ຢາກເຫັນປະຕູໄຊ. ຮະ? ປະຕູໄຊ. ຄວາມຝັນ. ໂດຍ. ຢາກເຫັນປະຕູໄຊກໍພໍແລ້ວ. ໂດຍ. ບ້າເວີຍ ສະມາຝັນໜ້ອຍແທ້. ທາດຫຼວງເດ້ ບໍ່ຢາກເບິ່ງບໍ່? ຫຶ? ພະທາດຫຼວງ. ບໍ່ຮູ້. ນະ? ບໍ່ຮູ້. ເອົ້າ ໂຕເປັນຈ້ວຍເຫັນບໍ່ ສູງໆ ສີເຫຼືອງເຫັນບໍ່? ເອີ ໂຕໃນວັດນີ້ເນາະ. ງາມເນາະ ຢາກເບິ່ງຄືກັນ. ໄປນະຄອນຫຼວງວຽງຈັນ ຄັນບໍ່ໄດ້ໄປທາດຫຼວງວຽງຈັນກໍບໍ່ໄດ້ເຫັນແຫຼະ. ເຄີຍເຫັນບໍ່ທາດຫຼວງວຽງຈັນ? ເຫັນໃນຮູບຫັ້ນແຫຼະ ເຄີຍເຫັນບໍ່? ໂດຍ. ໜຶ່ງ ທາດຫຼວງພີ່ນ້ອງ ສອງ ປະຕູໄຊ ສາມ ວັດແມ່ສີເມືອງ ເຫັນບໍ່? ວັດແມ່ສີເມືອງພີ່ນ້ອງ. ບ່າວນົງໄປເທື່ອໜຶ່ງແລ້ວ ບ່າວນົງໄປກັບພັນລະຍາເພິ່ນ ໄປກັບເອື້ອຍເຈົ້າ ເຫັນບໍ່? ໂດຍ. ໄປນຳບໍລິສັດມັນຕົ້ນພີ່ນ້ອງ. ຖ້າບໍ່ມີໂຄງການບົນມັນຕົ້ນນີ້ກະ ບ່າວນົງກັບພັນລະຍາກໍບໍ່ໄດ້ໄປດອກ. ປະຕູໄຊວ່າແມ່ນທີ່ຫຼວງພະບາງ. ປະຕູໄຊຫຼວງພະບາງ ປະຕູໄຊຢູ່ຫຼວງພະບາງ. ເອົາແລ້ວ ບໍ່ໄດ້ຮຽນເວີຍ. ເອົາແລ້ວ ມັນມີໝົດໃນປະຫວັດສາດ. ຫືມ ປະຫວັດສາດເຮົາກະ ຫຼືວ່າຂຽນຢູ່ນີ້ ລືມແລ້ວ ໝົດ ສົ່ງໃຫ້ຄູ. ບໍ່? ໂດຍ. ໂອ້ຍ ສົ່ງໃຫ້ຄູໝົດ ພີ່ນ້ອງເອີຍ. ປະຕູໄຊກໍຢູ່ນະຄອນຫຼວງວຽງຈັນຫັ້ນແຫຼະ ເຫັນບໍ່? ໃສ່ແບບປະຢັດເດ້ພີ່ນ້ອງ ຟອງນ້ຳ ໃສ່ແລ້ວໄປຕາກເດີ ຈັ່ງນີ້ເດີ. ຊັກໆ ໜ້ອຍໜຶ່ງກໍຕາກໄວ້ ມື້ອື່ນນ້າບ່າວມາໃສ່ອີກ. ຄັນເຮັດແບບຖິ້ມໆ ຂາດເບິດ ອັນໜຶ່ງ 5,000 ພີ່ນ້ອງເອີຍ 5,000 ກີບພຸ້ນເດ້ນີ້ ເຫັນບໍ່? 5,000 ກີບ ສອງອັນກໍ 10 ແມ່ນເນາະ. ໂດຍ. ໄປເກັບກາເຟກໍຫຼາຍເຕີບເດ້ເນາະ. ບໍ່ທັນແຫ້ງພຽງໃດຕົວນີ້ ມັນແຫ້ງແຄ່ນີ້ ແຫ້ງໄວ ມັນຍັງທັນແຫ້ງ ເລີຍຂັດບໍ່ໄດ້. ຂັດ ຄ່ອຍຂັດໄດ້ຢູ່ ແຕ່ວ່າມັນບໍ່ຢາກຄັກປານໃດ ບໍ່ທັນແຫ້ງນີ້ມັນຢາກແຕກ. ວນີ້ແຫ້ງແລ້ວພີ່ນ້ອງ. ມາ ນ້ອງຈັບຈົນໄດ້. ເອົາມາຕົວໃໝ່ໄວ້ອັນໜຶ່ງໄວ້ ຕາກໄປຕາກກ່ອນຕົວນີ້ ມັນປຽກແຫ້ງ. ເອົາໄປຕາກເດີ ຕາກບົນ ຢ່າໄປຕາກໃກ້ເດີເວີຍ ໝູ່ໂຈມໄປຊັ້ນເດ້ເນາະ ເບິ່ງເດີ. ບໍ່ເກີດອີ່ຫຍັງ ແນວດິນເດ້ມ່ວນແມ່ນບໍ່? ມັນເປັນຟອງນ້ຳພີ່ນ້ອງ. ຄັດມັນສະເດັດນ້ຳກ່ອນ ລີດນ້ຳອອກພີ່ນ້ອງ ລີດນ້ຳມັນອອກ. ນີ້ນ້ຳຊິຫຼາຍ. ແມ່ນຫຍັງ? ຫຶ? ຜູ້ສາວນອນເວັນບໍ່? ບໍ່ຮູ້ຄືກັນ ເຮັດຢູ່ຊື່ໆນີ້ ນອນຢູ່. ກໍເຮັດວຽກເຮັດງານບໍ່ເປັນຫຍັງເນາະ. ກັນຢູ່ແລ້ວກໍເບິ່ງໄປເບິ່ງມາເຫງົານອນພີ່ນ້ອງ ນ້ອງຈິວຈັນ ແບບນັ່ງເບິ່ງຊື່ໆ ເນາະ ຄືກັນ. ປູນບໍ່ພໍພີ່ນ້ອງເອີຍເນາະ ຍັງອີກຫຼາຍເນາະ ແມ່ນບໍ່ນ້ອງເອີຍ? ໂດຍ. ຍັງອີກປະມານສາມສອບພຸ້ນແຫຼະ ເທເດ້ ເທເດ້ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຈັກໜ້ອຍກະ ບ່າວນົງກະສືບຕໍ່ພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເອີຍເນາະ. ມື້ນີ້ກະມາສາບກັບບ່າວໂກ້ຫັ້ນແຫຼະພີ່ນ້ອງເນາະ ບ່າວໂກ້ເພິ່ນກະຍັງສາບຢູ່. ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ. ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ໄປ ບາຍບາຍ.